ສະບາຍດີທຸກຄົນ, ມື້ນີ້ກໍມາພໍ້ກັບບ່າວສິດເຊັ່ນເກົ່າເຊັ່ນເຄີຍອີກແລ້ວເດີ. ມື້ນີ້ກໍເປັນມື້ວັນຢຸດອີກແລ້ວຫັ້ນນະ. ຂ້ອຍກໍໄດ້ເມນູແກງເຫັດເດີມື້ນີ້. ອັນນີ້ກໍຄືເຫັດຂາວ ຫຼືວ່າເຫັດຂອນຫັ້ນແຫຼະທຸກຄົນ. ມາເບິ່ງນຳກັນເລີຍວ່າເປັນຈັ່ງໃດຫັ້ນນະ. ຂ້ອຍກໍຊິແກງໃສ່ໝໍ້ນ້ອຍໆຂ້ອຍນີ້ແຫຼະ. ສ່ວນເຫັດມື້ນີ້ຂ້ອຍກໍຊື້ມາຈາກຕະຫຼາດເດີທຸກຄົນ, ກໍຊິປະມານຖົງລະ 50 ບາດ 60 ບາດນີ້ແຫຼະ. ກໍຫຼາຍເຕີບຢູ່ໃດ໋. ຢູ່ແຖວບ່ອນທີ່ຂ້ອຍພັກນີ້ ວັນອາທິດເຂົາເຈົ້າກໍຊິບໍ່ໄດ້ຂາຍຂອງກິນຫັ້ນນະ, ຂ້ອຍກໍຈຳເປັນຕ້ອງໄດ້ມາເຮັດກິນເອງຫັ້ນນະ. ແຕ່ຂ້ອຍກໍມັກເຮັດກິນຢູ່ແລ້ວເນາະ. ຫຼັງຈາກທີ່ໝໍ້ມັນເດືອດ ຂ້ອຍກໍຊິເອົາເຫັດລົງ ແລ້ວກໍຊິມາປຸງແລ້ວບາດນີ້. ອັນນີ້ກໍຄືໃສ່ປາແດກ ແລ້ວກໍໃສ່ແປ້ງນົວຕາມໃຈມັກເລີຍເດີທຸກຄົນ. ຖ້າຢາກໃຫ້ມັນແຊບໃຫ້ມັນນົວ ກໍຄືຊິໃສ່ແປ້ງນົວຫຼາຍໆເດີທຸກຄົນເອີຍ. ອັນນີ້ບໍ່ແມ່ນເດີ ວ່າຫຍອກໆ. ສ່ວນເມນູແກງເຫັດຂ້ອຍມື້ນີ້ກໍບໍ່ໄດ້ກິນດົນແລ້ວເດີທຸກຄົນ, ປະມານເດືອນສອງເດືອນແລ້ວນະ. ຮູ້ສຶກວ່າຢາກນະ ກໍເລີຍຈັດກ່ອນມື້ນີ້. ໝໍ້ກໍຮູ້ສຶກວ່ານ້ອຍໄປໜ້ອຍໜຶ່ງຫັ້ນນະ. ຫຼາຍຄົນກໍຄືຊິໄດ້ເຮັດກິນເອງ, ຫຼາຍຄົນກໍຊື້ກິນ ກໍຕາມຄວາມສະດວກຂອງໃຜມັນຫັ້ນນະ. ແຕ່ຂ້ອຍມື້ນີ້ກໍເຮັດກິນເອງ ເພາະວ່າຖ້າເຮົາເຮັດກິນເອງມັນກໍແຊບໄປອີກແບບ, ແຕ່ຖ້າເຮົາຊື້ໄປກໍແຊບໄປອີກແບບນະ, ກໍແລ້ວແຕ່ຄວາມສະດວກຂອງໃຜມັນນະທຸກຄົນ. ມາເດີທຸກຄົນ ມາກິນນຳກັນ. ມື້ນີ້ຂ້ອຍກໍໄດ້ເມນູແກງເຫັດນີ້ແຫຼະກິນ. ມາ ມາ.